ປຕິດຕາມບັນຍາກາດມື້ທີ 5 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ເຊິ່ງກອງປະຊຸມໃນມື້ນີ້ໄດ້ແບ່ງອອກເປັນສອງວາລະດ້ວຍກັນ ກໍຄືພາກເຊົ້າໄດ້ເປັນການສືບຕໍ່ປະກອບຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ ໃສ່ບົດລາຍງານຂອງລັດຖະບານ, ສ່ວນໃນພາກບ່າຍກໍແມ່ນການຂຶ້ນໃຫ້ຄຳຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດຂອງກະຊວງຕ່າງໆ. ມື້ທີ 5 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 8 ມີບັນດາສະມາຊິກສະພາຫຼາຍທ່ານປະກອບຄຳຄິດຄຳເຫັນເຂົ້າໃສ່ບົດລາຍງານຂອງອົງການກວດສອບແຫ່ງລັດ ແລະ ບົດລາຍງານຂອງອົງການກວດສອບລັດຖະບານ. ການປະກອບຄຳເຫັນແມ່ນໄດ້ເນັ້ນໃສ່ໃຫ້ອົງການທີ່ກ່ຽວຂ້ອງກວດສອບຄືນການປະຕິບັດໜ້າທີ່ວຽກງານໃນແຕ່ລະຂະແໜງການຂອງບັນດາພະນັກງານລັດ ທີ່ຢູ່ຕາມບັນດາກະຊວງທະບວງກົມ, ໂດຍສະເພາະກໍແມ່ນຢູ່ຕາມໂຄງການການລົງທຶນຂອງພາກລັດ ແລະ ເອກະຊົນ, ເນື່ອງຈາກວ່າທີ່ຜ່ານມາແມ່ນມີຫຼາຍໂຄງການແມ່ນຈັດຕັ້ງປະຕິບັດບໍ່ຖືກຕ້ອງຕາມລະບຽບຫຼັກການ, ດຳເນີນໂຄງການຊັກຊ້າ ແລະ ຫຼາຍໆບັນຫາທີ່ເກີດຂຶ້ນເຮັດໃຫ້ລັດເສຍຜົນປະໂຫຍດ. ຕໍ່ກັບບັນຫາດັ່ງກ່າວນີ້, ສະມາຊິກສະພາແມ່ນໄດ້ສະເໜີໃຫ້ລັດຖະບານແຕ່ງຕັ້ງຄະນະກຳມະການສະເພາະກິດ ເພື່ອກວດກາອະນຸຍາດໃຫ້ສື່ມວນຊົນມີສ່ວນຮ່ວມໃນການກວດສອບບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ຕາມການຕົວເລກລາຍງານຂອງອົງການກວດສອບນີ້ ຖືວ່າການເສຍຫາຍຕາມບົດລາຍງານນີ້ແມ່ນມະຫາສານ. ຖ້າວ່າເປັນແນວນີ້, ເຮົາອາດສາມາດເວົ້າໄດ້ວ່າ ເປັນການສົມຮູ້ຮ່ວມຄິດລະຫວ່າງກຸ່ມຄົນຢູ່ໃນກົງຈັກລັດ ແລະ ພາກທຸລະກິດ, ລວມທັງຜູ້ລົງທຶນຕ່າງປະເທດ, ຈັ່ງຄ່ອຍເກີດບັນຫາໂຕນີ້ຂຶ້ນເນາະ. ເຊິ່ງກຸ່ມຄົນເຫຼົ່ານີ້, ກຸ່ມຄົນບໍ່ດີອັນນີ້, ຜູ້ດີກໍຫຼາຍເນາະ, ຂ້າພະເຈົ້າເວົ້າສະເພາະກຸ່ມຄົນທີ່ສ້າງເຫດການເຫຼົ່ານີ້ຂຶ້ນມານີ້ແມ່ນ ມັນສາມາດເປັນຜົນກະທົບອັນຮ້າຍແຮງຕໍ່ບັນຫາສັງຄົມ, ເສດຖະກິດ, ການເມືອງ. ເຮົາເວົ້າໄດ້ເລີຍຄຳນີ້ ແລະ ມີຜົນອັນຕະລາຍທີ່ສຸດຕໍ່ການສ້າງສາພັດທະນາປະເທດຊາດ. ຖ້າພວກເຮົາບໍ່ຕັດສິນໃຈກ້າຫານສະດຸ້ງໄວ ຫຼື ເສຍສະຫຼະແກ້ບັນຫານີ້ເນາະ. ສະນັ້ນ ຂ້າພະເຈົ້າຂໍສະເໜີ ນອກຈາກມາດຕະການ 15 ມາດຕະການທີ່ທາງອົງການກວດສອບແຫ່ງລັດໄດ້ສະເໜີມານັ້ນ, ຂ້າພະເຈົ້າຂໍສະເໜີບາງມາດຕະການເພີ່ມເຕີມ ຄືແນວນີ້ເນາະ. ຕົວທີໜຶ່ງແມ່ນ ຖ້າເຮົາມີເປົ້າໝາຍສົງໄສແລ້ວນະ ແລະ ກະອາດຈະມີຫຼັກຖານຈຳນວນໜຶ່ງທີ່ຄິດວ່າເປົ້າໝາຍນີ້ແມ່ນຜິດ, ສັ່ງພັກການກ່ອນໄດ້ບໍ່ເນາະ? ອັນນີ້ເປັນຂໍ້ຕັ້ງຄຳຖາມ ເພື່ອດຳເນີນການກວດສອບຈົນໃຫ້ມັນຈົບເນາະ. ໃນຂະນະດຽວກັນຫັ້ນ ກະແມ່ນຂໍໃຫ້ດຳເນີນການກວດຊັບສິນ, ເພາະວ່າປັດຈຸບັນນີ້ພວກເຮົາມີການແຈ້ງຊັບສິນເນາະ, ອີງໃສ່ການແຈ້ງຊັບສິນເຫຼົ່ານັ້ນ ແລ້ວກວດຄືນ, ຖ້າເຫຼືອລະຮິບຄືນເບິດ, ຍົກຕົວຢ່າງ, ລວມທັງຄອບຄົວ, ລວມທັງຍາດພີ່ນ້ອງທີ່ເຫັນວ່າມີສາຍໃຍເຖິງກັນເນາະ. ໃນກອງປະຊຸມສະພາແຫ່ງຊາດຕອນບ່າຍຂອງມື້ນີ້, ທ່ານລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ຊີ້ແຈງຕໍ່ຄຳຊັກຖາມຂອງບັນດາສະມາຊິກສະພາແຫ່ງຊາດ ກ່ຽວກັບການຈັດຕັ້ງປະຕິບັດແຜນຍຸດທະສາດໃນໄລຍະທີ່ຜ່ານມາ ແລະ ແຜນການໃນຕໍ່ໜ້າ. ທ່ານ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ກ່າວວ່າ, ຜ່ານມາໄດ້ມີການຕິດຕາມກວດກາການດຳເນີນງານ, ສະພາບການເງິນໃນບັນດາໂຄງການລົງທຶນຂອງລັດ ແລະ ຕ່າງປະເທດ, ຮ່ວມກັບບັນດາກະຊວງ ແລະ ຂະແໜງການທີ່ກ່ຽວຂ້ອງ, ຕິດຕາມກວດກາໂຄງການທີ່ອາດຈະມີຜົນກະທົບຕໍ່ສິ່ງແວດລ້ອມທາງທຳມະຊາດ ແລະ ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃນຂອບເຂດທີ່ຕັ້ງຂອງໂຄງການ. ທິດທາງແຜນການປີ 2018 ຂອງລັດຖະບານນີ້ ເຫັນວ່າບໍ່ທັນໄດ້ກຳນົດແຈ້ງ, ໂດຍສະເພາະການພັດທະນາເຂດແຂວງ ແມ່ນພາກເໜືອ. ຂ້າພະເຈົ້າອ່ານເບິ່ງແລ້ວຖືວ່າບໍ່ມີເນາະ. ຢາກຂໍຖາມເບິ່ງວ່າ ໂຄງການກໍ່ສ້າງສະໜາມບິນໜອງຄ້າງນີ້ເດ ເປັນແນວໃດ? ຄືວ່າບໍ່ໄດ້ກຳນົດຢູ່ຫັ້ນ ມັນເປັນແນວໃດ? ມັນຈະເປັນໜອງຄ້າງແທ້ບໍ່ຊັ້ນນະ? ຂໍຂອບໃຈທ່ານປະທານ. ຂອບໃຈ. ສະໜາມບິນໜອງຄ້າງນີ້ໄດ້ເອີ້ນວ່າກວດກາ ແລະກະສົມທົບກັບຜູ້ລົງທຶນບໍລິສັດຮວງແອງ ຍ້ອນວ່າເພິ່ນມີບັນຫາທາງດ້ານການເງິນ ກະມີຄວາມຊັກຊ້າໃນການຈັດຕັ້ງປະຕິບັດ ແລະກະໄດ້ປຶກສາກັບຝ່າຍຫວຽດນາມ. ສຸດທ້າຍນີ້ເພິ່ນກະວ່າຍັງຈະສືບຕໍ່ເຮັດໃຫ້ສຳເລັດ. ແຕ່ປັດຈຸບັນນີ້ເພິ່ນວ່າເພິ່ນໄດ້ສະເໜີນຳກະຊວງໂຍທາແລ້ວ ກ່ຽວກັບການນຳກົນຈັກ ນຳວັດຖຸເຂົ້າມາ, ແຕ່ວ່າກະຊວງໂຍທາບໍ່ທັນໄດ້ອະນຸມັດ, ຄືຊິສືບຕໍ່ໃນເດືອນ ຍາມແລງນີ້ແຫຼະ ເດືອນ 10 ນີ້ໄປ ເດືອນ 11. ຂົງເຂດວຽກງານການສຶກສາ ໄລຍະທີ່ຜ່ານມາແມ່ນໄດ້ເອົາໃຈໃສ່ໃນການສ້າງບຸກຄະລາກອນອອກຮັບໃຊ້ສັງຄົມ ແລະ ແບ່ງປັນບຸກຄະລາກອນໃຫ້ແທດເໝາະກັບສະພາບຄວາມເປັນຈິງ. ແຕ່ເຖິງຢ່າງໃດກໍດີ, ສະມາຊິກສະພາແຫ່ງຊາດກໍໄດ້ມີຄຳຊັກຖາມເຖິງບັນຫາການຂາດແຄນບຸກຄະລາກອນຄູຢູ່ໃນຊົນນະບົດ, ການພັດທະນາທາງດ້ານຄວາມສາມາດໃຫ້ແກ່ພວກເຂົາເຈົ້າ, ລວມເຖິງການຮັບຮອງ ແລະ ຊັບຊ້ອນເຂົ້າເປັນລັດຖະກອນລັດ. ຂ້າພະເຈົ້າ ວົງຄຳ ສຸວັນນະວົງ ສສຊ ເຂດ 10 ແຂວງວຽງຈັນ ຂໍອະນຸຍາດຖາມທ່ານລັດຖະມົນຕີ ໂດຍສະເພາະຢູ່ໃນວຽກງານການພັດທະນາ ແລະກະຍົກຄຸນນະພາບການສຶກສາ ໂດຍສະເພາະແມ່ນການຫັນການສຶກສາເປັນທັນສະໄໝ. ຂ້າພະເຈົ້າຄິດວ່າໃນໄລຍະປັດຈຸບັນນີ້ ໂດຍການທີ່ອຳນວຍຄວາມສະດວກທາງດ້ານເທັກໂນໂລຈີນີ້ ຂ້າພະເຈົ້າຄິດວ່າເປັນເວລາທີ່ສົມຄວນທີ່ພວກເຮົາຄວນປັບປຸງການສຶກສາໃຫ້ເປັນທັນສະໄໝ, ໂດຍສະເພາະແມ່ນການສຶກສາທາງໄກ ຫຼືວ່າຜ່ານເອເລັກໂທຣນິກ ຜ່ານສື່ຕ່າງໆນີ້. ຂ້າພະເຈົ້າຢາກຮຽນຖາມທ່ານລັດຖະມົນຕີວ່າ ທາງກະຊວງສຶກສາພວກເຮົາໄດ້ມີແຜນພັດທະນາການສຶກສາເປັນທັນສະໄໝໄດ້ແນວໃດ? ການສຶກສາທາງໄກນີ້ພວກເຮົາກໍຢາກເຮັດ ແລ້ວກໍເຮັດຢູ່ວິດີໂອຄອນເຟີເຣັນ ແຕ່ວ່າດຽວນີ້ພວກເຮົາເຮັດອັນນ່າ ຫ້ອງອີເລີນິງ ດຽວນີ້ໄດ້ແຕ່ 18 ບ່ອນ, ແຂວງໜຶ່ງມີບ່ອນໜຶ່ງເທົ່ານັ້ນ. ຈັ່ງຊັ້ນກໍບໍ່ພຽງພໍ. ຈັ່ງຊັ້ນນີ້ກະຊວງສຶກສາທິການ ແລະ ກິລາກໍກຳລັງຂຶ້ນແຜນຢາກເອົາເຂົ້າຢູ່ມະຫາວິທະຍາໄລ ແລະ ວິທະຍາໄລຕ່າງໆ, ກຳລັງສະເໜີຕໍ່ລັດຖະບານ ເທື່ອວ່າເປັນຫຍັງຈັ່ງວ່າເອົາເຂົ້ານີ້ກ່ອນ. ຖ້າວ່າເຮົາໄປມັດທະຍົມເລີຍຫັ້ນນະ ມັນກໍຈະບໍ່ມີຜູ້ໄປສອນ ຫຼືວ່າພວກທີ່ຮຽນຊັ້ນສູງນີ້ກໍຕ້ອງຮູ້ເລື່ອງນີ້ ເພາະວ່າຕໍ່ໄປນີ້ເຮົາກໍແມ່ນເລື່ອງດິຈິຕອລໝົດເດ້. ສະນັ້ນ ອີເລີນິງບໍ ອີຄອມເມີສບໍ ອີເຣເວນິວບໍ ອັນເກັບລາຍຮັບຫັ້ນນະ ຫຼືວ່າອີເກັບເວີເມັນນີ້ນະ ຄັນຖ້າວ່າເຮົາບໍ່ປູພື້ນຈາກໂຮງຮຽນນີ້ ມັນກໍຈະບໍ່ສຳເລັດ. ດ້ານວຽກງານສາທາລະນະສຸກກໍໄດ້ເອົາໃຈໃສ່ໃນການສົ່ງເສີມການບໍລິການສຸຂະພາບ, ໂພຊະນາການໃນຂອບເຂດທົ່ວປະເທດ, ປັບປຸງຂອດບໍລິການຂອງພະນັກງານແພດໝໍຢູ່ຕາມໂຮງໝໍຂັ້ນສູນກາງ ແລະ ທ້ອງຖິ່ນ, ລວມເຖິງສຸກສາລາຂັ້ນບ້ານ ເພື່ອຮັບປະກັນຄວາມປອດໄພ ກໍຄືຄວາມເພິ່ງພໍໃຈໃຫ້ແກ່ຜູ້ທີ່ມາໃຊ້ບໍລິການ. ກໍ່ສ້າງພະນັກງານແພດໝໍຢູ່ຂັ້ນແຂວງ, ເມືອງ, ອາສາສະໝັກຂັ້ນບ້ານ ເພື່ອຕິດຕາມກວດກາວຽກງານການເກີດ, ການເສຍຊີວິດຂອງແມ່ ແລະ ເດັກ ຢູ່ໃນຕົວເມືອງ ແລະ ຂອບເຂດຊົນນະບົດຫ່າງໄກສອກຫຼີກ, ເຊິ່ງທັງໝົດນັ້ນແມ່ນແຜນງານຂອງກະຊວງສາທາລະນະສຸກໃນຕໍ່ໜ້າ. ສ່ວນໃນວັນທີ 23 ຕຸລາ 2017 ໃນກອງປະຊຸມຂະແໜງການທີ່ກ່ຽວຂ້ອງຈະໄດ້ສືບຕໍ່ຊີ້ແຈງບັນຫາຕໍ່ທີ່ປະຊຸມ ເພື່ອໃຫ້ບັນດາສະມາຊິກສະພາແຫ່ງຊາດມີຄຳຖາມ ແລະ ທິດທາງໃນການແກ້ໄຂບັນຫາທີ່ຄົງຄ້າງ ເພື່ອເປັນບ່ອນອີງໃນການວາງແຜນການແກ້ໄຂໃຫ້ຖືກຕ້ອງເໝາະສົມຕາມສະພາບຄວາມເປັນຈິງໃນຂັ້ນທ້ອງຖິ່ນ ແລະ ສູນກາງ, ໂດຍສະເພາະແມ່ນວຽກງານສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ.